ອັນຍອງຮາເຊໂອ ຮຽນພາສາເກົາຫຼີງ່າຍໆກັບຄູລູກເປັດ. ແລະ ຄລິບນີ້ຈະມາສອນການໃຊ້ໄວຍາກອນ 에 ແລະ 에서. 기누 씨 몇 시에 일어나요? ກິນູຕື່ນຕອນຈັກໂມງ? 6시쯤 일어나요. ຕື່ນປະມານ 6 ໂມງ. 와, 그럼 아침에 뭘 해요? ຄັນຊັ້ນຕອນເຊົ້າເຮັດຫຍັງ? 운동을 해요. 그리고 책을 읽어요. ອອກກຳລັງກາຍ ແລະ ອ່ານປຶ້ມ. 학교에 일찍 와요? ມາໂຮງຮຽນໄວບໍ່? ປະມານ 8 ໂມງເຄິ່ງ. 에 ແປວ່າຕອນ, ເມື່ອ, ຊ່ວງເວລາ, ແມ່ນໃຊ້ຫຼັງຄຳນາມທີ່ຊີ້ບອກເວລາທີ່ເຫດການບາງຢ່າງເກີດຂຶ້ນ ຫຼື ຈະເກີດຂຶ້ນ. ແລະ ມັນຈະມີ 에 ອີກອັນໜຶ່ງທີ່ແປວ່າບ່ອນ ຫຼືວ່າທີ່, ແມ່ນໃຊ້ຫຼັງຄຳນາມທີ່ຊີ້ບອກສະຖານທີ່ ຫຼື ຈຸດ ທີ່ຈະໄປກັບໄວຍາກອນທີ່ມີການເຄື່ອນທີ່ໄປຍັງຈຸດໝາຍຕ່າງໆ, ເຊັ່ນໃນບົດສົນທະນານີ້ 학교에 일찍 와요. ຊຶ່ງໄດ້ສອນໃນຄລິບກ່ອນໜ້ານີ້ໃນການນຳໃຊ້ໄວຍາກອນ 에 가요 ໄປຍ້ອນເບິ່ງໄດ້ເດີ້. ຕໍ່ມາແມ່ນໄວຍາກອນ 에서. 니따 씨 토요일에 뭐 했어요? ນິຕາ ມື້ວັນເສົາໄດ້ເຮັດຫຍັງ? 기숙사에 있어요. ຢູ່ຫໍພັກ. 기숙사에서 뭐 했어요? 청소했어요. 그리고 좀 쉬었어요. ໄດ້ອະນາໄມ ແລະ ໄດ້ພັກຜ່ອນແດ່. 기누 씨는 뭐 했어요? 나는 친구를 만났어요. ຂ້ອຍໄດ້ພົບໝູ່. 에서 ແມ່ນໃຊ້ຕິດຫຼັງຄຳນາມທີ່ບອກສະຖານທີ່ ເພື່ອຊີ້ໃຫ້ເຫັນສະຖານະການທີ່ເກີດມີກິດຈະກຳບາງຢ່າງເກີດຂຶ້ນໃນສະຖານທີ່ດັ່ງກ່າວ. ສະນັ້ນມັນຈະໄປກັບຄຳກິລິຍາທີ່ບອກການກະທຳບາງຢ່າງ. ຕົວຢ່າງໃນບົດສົນທະນາ 기숙사에서 뭐 했어요? ຈຸດປະສົງຢາກຮູ້ວ່າໄດ້ເຮັດຫຍັງໃນສະຖານທີ່ດັ່ງກ່າວ ກໍຄື 기숙사 ຫໍພັກ. ແລະ ເຮົາມາເບິ່ງການປຽບທຽບ ໃຫ້ທຸກຄົນຈື່ງ່າຍໆວ່າ 에 ແມ່ນຊີ້ບອກເວລາ ແລະ ຊີ້ບອກສະຖານທີ່. ຕົວຢ່າງ 오전에 만나요. ພົບກັນຕອນເຊົ້າ. 오전 ແມ່ນຄຳນາມທີ່ບອກເວລາແມ່ນຕອນເຊົ້າ, ສະນັ້ນຈຶ່ງໃຊ້ 에 ນຳຫຼັງ. ຕໍ່ມາ 병원에 가요. ໄປທີ່ໂຮງໝໍ. ໂຮງໝໍແມ່ນຈຸດໝາຍປາຍທາງທີ່ຈະໄປ, ສະນັ້ນຈຶ່ງໃຊ້ 에 ນຳຫຼັງ. 사과가 식탁 위에 있어요. ໝາກແອັບເປິ້ນຢູ່ເທິງໂຕະອາຫານ. ເຮົາຈະເຫັນວ່າ 위 ແປວ່າເທິງ, ເປັນຄຳນາມທີ່ຊີ້ບອກຈຸດທີ່ຕັ້ງ, ສະນັ້ນຈຶ່ງໃຊ້ 에. ຕໍ່ມາ 에서 ທີ່ແປວ່າໃນ, ພາຍໃນ ຫຼືວ່າທີ່, ແມ່ນໃຊ້ຫຼັງຄຳນາມທີ່ຊີ້ບອກສະຖານທີ່ທີ່ມີການກະທຳ. ຕົວຢ່າງ 집에서 밥을 먹어요. ຈະເຫັນວ່າປະໂຫຍກນີ້ເກີດມີການກະທຳ ກໍຄືການກິນ. ກິນຢູ່ໃສ? ກິນຢູ່ເຮືອນ ກໍຄື 집. ສະນັ້ນຈຶ່ງໃຊ້ 에서. ເປັນແນວໃດທຸກຄົນ, ງ່າຍບໍ່? ຖ້າວ່າເຂົ້າໃຈແລ້ວ, ຊ່ວຍຕື່ມໄວຍາກອນໃຫ້ເປັນປະໂຫຍກທີ່ຖືກຕ້ອງແດ່ເດີ້. ແລະ ຄລິບໜ້າຢາກໃຫ້ມາສອນໃນຫົວຂໍ້ໃດ, ຄອມເມັນມາໄດ້ເດີ້. ແລະ ຢ່າລືມຮຽນເທື່ອລະໜ້ອຍ, ຮຽນສະໝ່ຳສະເໝີ, ຮຽນເກັ່ງແນ່ນອນ. ແລະ ຝາກກົດໄລ, ກົດແຊ, ກົດຕິດຕາມເປັນກຳລັງໃຈໃຫ້ຄູລູກເປັດແດ່ເດີ້.